ເອົາ ຊ່ວງນີ້ກະຖືວ່າເວລານາທີມາຮອດຈົນເຖິງກັນແລ້ວ ພີ່ນ້ອງເຮົາເນາະ ກະຖືວ່າຍັບຍໍໝໍ້ເຂົ້າມາກັນແລ້ວ ບາງຄູ່ບາງຄົນນີ້ເບິດຫຼາຍຈອກຫຼາຍແກ້ວກັນແລ້ວ. ມື້ນີ້ເປັນກຽດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພ.ສ. 2560 ມື້ນີ້ທີມງານສິລະປະດົນຕີເຮົາກຽມພ້ອມຮັບໃຊ້ໃຫ້ກັບທາງບັນດາທ່ານແຂກຜູ້ມີກຽດເນາະ ເນື່ອງໃນໂອກາດບຸນສົງການປີໃໝ່ລາວປີນີ້ ບໍ່ມີສິ່ງໃດຝາກພີ່ຕ້ອນນ້ອງ ມີແຕ່ສຽງເພງສຽງລຳ ການບັນເລງບົກເບງບັນເລງສຽງເສບໃຫ້ກັບທາງບັນດາທ່ານແຂກຜູ້ມີກຽດ ພີ່ໆນ້ອງໆເຮົາ. ມື້ນີ້ພິເສດໃນລ່າສຸດກະທີມງານສິລະປະດົນຕີເຮົາຂໍຂອບອົກຂອບໃຈນຳທາງອາຈານໃຫຍ່ເພິ່ນ ຊິເປັນອາຈານກ້ອຍ ສຸນິນທອນ ມື້ນີ້ເດີນທາງມາຈາກທາງແຂວງສາລະວັນເຮົາເອງ ພີ່ນ້ອງເຮົາເນາະ ໄດ້ມາຢ້ຽມຢາມຖາມຂ່າວ ໄດ້ມາຝາກສີໄມ້ລາຍມືໃຫ້ກັບທາງບັນດາທ່ານແຂກຜູ້ມີກຽດເນາະ ຫຼືວ່າຊິເປັນທາງບັນດາທ່ານແຂກຜູ້ມີກຽດເຮົາ ຫຼາຍພາກຫຼາຍສ່ວນ ມີການມີງານ ພີ່ນ້ອງເຮົາ ຢາກໄດ້ທາງທີມງານດົນຕີກ້ອຍ ສຸນິນທອນ ເພິ່ນໄປຮັບໃຊ້ໃນການໃນງານ ຕິດຕໍ່ພົວພັນກັນໄດ້ ຫຼືວ່າຢາກໄດ້ສຽງແຊມຫວານໆ ແຊບໆ ນົວໆ ພີ່ນ້ອງເຮົາ ຢາກສ້າງດົນຕີແບບເພງໃໝ່ເພງເກົ່າ ຕິດຕໍ່ພົວພັນເພິ່ນໄປໄດ້ເດີພີ່ນ້ອງເດີ ບໍ່ວ່າຊິເປັນທາງສາຍຕົງສາຍດ່ວນກັບ 020 99681494 020 99681494 ເດີພີ່ນ້ອງເດີ ຕິດຕໍ່ພົວພັນກັນໄປໄດ້ເນາະ ບໍ່ວ່າຊິເປັນທາງດ້ານການເສບການລຳ ມື້ນີ້ຍິນດີຕ້ອນຮັບທຸກທ່ານຕະຫຼອດ 24 ຊົ່ວໂມງວ່າຊັ້ນຊະ ຕິດຕໍ່ພົວພັນກັນໄປໄດ້ ແຕ່ວ່າກ່ອນຊິແຈ້ງຫ້າມໂທໄປພຸ້ນນະ ເນື່ອງຈາກວ່າທຳການບ້ານ ຖືວ່າເປັນກຽດ ເປັນກຽດນຳກັນເນາະ. ເອົາ ຊ່ວງນີ້ທີມງານດົນຕີເຮົາກໍຊິຝາກຕ້ອນໃຫ້ເປັນຈັງຫວະລຳວົງທຳມະດາ ລອບແລກແຂກບານເນາະ ຝາກໃຫ້ທັງບ່າວໄກ່ນ້ອຍ ຖິ່ນເຊໂດນ ຝາກຕ້ອນໃຫ້ເປັນທາງດ້ານສຽງຂັບສຽງລຳວ່າຊັ້ນຊະ ມື້ນີ້ມອບໃຫ້ກັບທາງບັນດາທ່ານແຂກຜູ້ມີກຽດ. ຊ່ວງນີ້ແຊບໆໄປນຳກັນແລ້ວກໍແລ້ວກັນເນາະ ມອບໃຫ້. ພາຍເຮືອລຽບຝັ່ງເລາະໄປຕາມລຳນ້ຳເຊໂດນ ພາຍເຮືອຜ່ານແກ້ງຫີນໂຄນ ເກັບຜັກກະໂດນ ດອກໄຜ່ໃບຍາງ ເມື່ອຍາມຫາເຊົ້າ ພີ່ນ້ອງສອງຝັ່ງພາລາ ບຸນມີຈຶ່ງໄດ້ມາຫາ ວອນນ້ອງແກ້ວຕາ ສາວຝັ່ງແຄມເຊ ໂອ້ ສາວບ້ານດີ ບຸນອ້າຍມີຈຶ່ງໄດ້ພົບກັນ ໂຊໂລ ສາວງາມລາວັນ ຄິດຮອດຈຶ່ງຫັນ ຢ້ຽມຢາມຖາມຂ່າວ ເທື່ອເໜືອເທື່ອໃຕ້ ດີໃຈໄດ້ພົບນ້ອງສາວ ຫົວແດງແກງແຈ່ວເຄີຍເຊົາ ພັກຜ່ອນຍາມເຫງົາ ຫາຍໄຂ້ກາຍຍາ ສາວພູທອງລຸງ ຄຳສວນມ່ອນໄປມາຫາກັນ ບ້ານທາດພູໂຄກແກ້ງສັນ ຄິດຮອດຕາຫວານ ບໍ່ເຄີຍລືມລາ ສົມນ້ອຍສົມໃຫຍ່ ອ້າຍເຄີຍໄປຍາມອອກພັນສາ ແຖວຖ້ຳພວງນາປົງເຄີຍມາ ມ່ວນຊື່ນແທ້ນາ ທ່ຽວບຸນສົງການ ໂອ້ ສາວບ້ານແຫ່ ສາວບ້ານແກ່ພູທາດຄົນງາມ ພະບາດອ້າຍເຄີຍມາຢາມ ທ່ຽວບຸນເດືອນສາມ ຟ້ອນລຳວົງກ່ຽວກັນ ສາວບ້ານທ່າຫຼວງ ອ້າຍເປັນຫ່ວງນ້ອງສາລະຄຳ ສາວຫ້ວຍຄູນອຸດົມຍັງຈຳ ກ່ອນເຄີຍສຳພັນ ສາວຝັ່ງເຊໂດນ. ເອົາ ຍຸກຈ້ອງນຳກັນເດີ ທີມງານເສື້ອສີຟ້າເຮົາມື້ນີ້ເນາະ ແລ້ວກໍທີມງານເສື້ອແດງທີ່ຮັກເຮົາ ຍຸກໆນຳກັນເດີ ມື້ນີ້ເດີ. ສາວພູທອງລຸງ ຄຳສວນມ່ອນໄປມາຫາກັນ ບ້ານທາດພູໂຄກແກ້ງສັນ ຄິດຮອດຕາຫວານ ບໍ່ເຄີຍລືມລາ ສົມນ້ອຍສົມໃຫຍ່ ອ້າຍເຄີຍໄປຍາມອອກພັນສາ ແຖວຖ້ຳພວງນາປົງເຄີຍມາ ມ່ວນຊື່ນແທ້ນາ ທ່ຽວບຸນສົງການ ໂອ້ ສາວບ້ານແຫ່ ສາວບ້ານແກ່ພູທາດຄົນງາມ ພະບາດອ້າຍເຄີຍມາຢາມ ທ່ຽວບຸນເດືອນສາມ ຟ້ອນລຳວົງກ່ຽວກັນ ສ ສາວບ້ານທ່າຫຼວງ ອ້າຍເປັນຫ່ວງນ້ອງສາລະຄຳ ສາວຫ້ວຍໂຄນອຸດົມຍັງຈຳ ຕອນເຄີຍສຳພັນສາວຝັ່ງເຊໂນ. ທີມງານເສື້ອແດງທີ່ຮັກເຮົາເດີ ມານີ້ເດີ ຍົກຈອກແດ່ເດີ ຄັນມາໂສດກໍດີ. ຂອບໃຈ ຂອບໃຈເນາະ ທັງສະມາຄົມຄົນມັກມ່ວນເຮົາ ຊ່ວງນີ້ຢູ່ໃນການກຳລັງຕີກັນໄປກ່ອນ. ທີມງານເສື້ອແດງທີ່ຮັກບອກວ່າມື້ນີ້ເບິດຫຼາຍຈອກຫຼາຍແກ້ວກັນແລ້ວ. ແຕ່ວ່າບ່າວຄຳອູ້ພາເພີນ ໂຄສົກສຽງຫວານນີ້ຍັງບໍ່ທັນໄດ້ຍົກຈັກເທື່ອດອກ ມື້ນີ້ເບິ່ງຄັກແລ້ວ. ຊິໄດ້ຍົກກໍຊິໄດ້ຍົກນຳກົ້ນເພິ່ນນີ້ແຫຼະ ມື້ນີ້ກໍດີເນາະ. ຂອບອົກຂອບໃຈແລ້ວກໍແລ້ວກັນຫຼາຍໆທ່ານມື້ນີ້ເນາະ.